ສະບາຍດີໝູ່ເພື່ອນທຸກໆຄົນ, ມື້ນີ້ເຮົາຈະມາສັ່ງແບບອີກແລ້ວເນາະ. ມື້ນີ້ຈະເປັນເຄື່ອງລູກຄ້າເນາະ, ອັນນີ້ເອົາເຄື່ອງລູກຄ້າຕົວຈິງມາແຕ້ມ ແລ້ວກໍມາຖ່າຍເປັນວິດີໂອໃຫ້ອັນແຟນເພຈທຸກໆຄົນໄດ້ເບິ່ງເນາະ, ເພາະວ່າບາງຄົນຄິດວ່າເຮົາຈະສັ່ງຫຼິ້ນໆເນາະ, ແຕ່ວ່າອັນນີ້ເຮົາສັ່ງແທ້ເນາະ. ຕົວນີ້ຈະເປັນເສື້ອກາຫົວໃຈເນາະ, ແຂນເກາະໄຫຼ່, ແຕ່ວ່າທາງຫຼັງກໍຍັງມີແຜ່ນຫຼັງປົກກະຕິເນາະ, ແຜ່ນຫຼັງກໍປົກກະຕິ. ເພາະວ່າຕົວແຜ່ນຫຼັງນີ້ຈະເປັນຕົວຊ່ວຍດຶງໃຫ້ແຂນເກາະໄຫຼ່ຂອງເຮົາຢູ່ສະບາຍເນາະ. ຖ້າເຮົາຈະເຮັດແຕ່ແຂນເກາະໄຫຼ່ ແລ້ວທາງຫຼັງຍັງເປີດຄືກັນ ເວລາເຮົາໃສ່ແລ້ວມັນຈະຢູ່ແບບບໍ່ສະບາຍເນາະ, ເພາະວ່າມັນຈະຕົກໄຫຼ່. ສະນັ້ນຕົວນີ້ຈະມີທັງຫຼັງແດ່ເນາະ, ເຮົາຈະມີເກາະໄຫຼ່. ສະນັ້ນເຮົາຈະມາສັ່ງນຳກັນເນາະ. ແລ້ວກໍກ່ອນອື່ນນີ້ ແມ່ນໃຜທີ່ເຂົ້າມາເບິ່ງແລ້ວກໍຢ່າລືມກົດໄລກົດແຊ ແລ້ວກໍກົດຕິດຕາມໃຫ້ເດ້ເນາະ ເພື່ອເປັນກຳລັງໃຈເນາະ. ຕົວນີ້ເຮົາຈະມາສັ່ງເລີຍ. ຕົວນີ້ເປັນເຄື່ອງລູກຄ້າເນາະ. ກ່ອນອື່ນໝົດ ເສື້ອຕົວນີ້ເຮົາຈະສັ່ງແຕ່ທາງເທິງເນາະ, ເພາະວ່າທາງລຸ່ມນີ້ເຮົາຈະເຮັດເປັນແອວຕັ້ງແດ່ເນາະ, ກໍເລີຍບໍ່ໄດ້ເຮັດລະບາຍຄືແບບນີ້, ແຕ່ວ່າເຮົາຈະມາເນັ້ນທາງເທິງນີ້ເນາະ, ທາງເທິງນີ້ນຳກັນ. ສະນັ້ນເຮົາຈະມາເລີ່ມນຳກັນເລີຍ. ເສື້ອຂອງຜູ້ນີ້ເນາະ ລາວຍາວຢູ່ 19 ເທົ່ານັ້ນເນາະ. ສະນັ້ນເຮົາຈະມາສັ່ງຄວາມຍາວຂອງລາວກ່ອນ 18 19 ໝາຍຄວາມວ່າເສື້ອຂອງລາວຈະຍາວທີ່ສ່ຳນີ້ 19. ເຮົາຈະໄດ້ຕັດໂຕທາງລຸ່ມນີ້ອອກເນາະ. ທາງຫຼັງກໍຄືກັນ ເຮົາຊິມາຕັດມັນອອກ ເພາະວ່າເສື້ອໂຕນີ້ທາງລຸ່ມຈະລຽບໆເນາະ, ຈະບໍ່ໄດ້ແຕ່ງລະບອກລະບາຍຫຍັງ, ແຕ່ວ່າທາງເທິງນີ້ເຮົາຈະໃຊ້ແບບນີ້ເນາະ. ປຶບ ແບບນີ້ ໝາຍຄວາມວ່າຍາວແຕ່ 19 ນີ້ ຈະເປັນແອວຕັ້ງກໍຍັງບໍ່ແມ່ນແອວຕັ້ງເທື່ອເນາະ ແບບນີ້. ເວລານີ້ເຮົາຈະມາສ້າງຄໍກ່ອນເນາະ, ເຮົາຈະມາເລີ່ມຄໍທຳອິດ. ໂຕນີ້ເປັນຕີນນົມເນາະ, ຈຸດນີ້ແມ່ນຕີນນົມ, ຈຸດນີ້ແມ່ນຫົວນົມ. ສະນັ້ນເຮົາຈະໄລ່ສະເລ່ຍແຕ່ບ່ອນນີ້ໄປ. ມື້ນີ້ຈະມາໃນໂຕສີຟ້າເນາະ ເພື່ອໃຫ້ທຸກຄົນໄດ້ເບິ່ງສະບາຍເນາະ, ເພາະວ່າແຕ່ລະເທື່ອແຕ້ມໃນໂຕຂາວແລ້ວ ອັນໃດກໍຂາວເບິດ ລະເບິ່ງຍາກເນາະ. ເອົາຫົວນົມໃສ່ຫົວນົມນຳກັນເນາະ, ແລ້ວກໍໄລ່ສະເລ່ຍແບບນີ້ ຄ່ອຍໆໄລ່ເນາະ, ໄລ່ປຶບ ປຶບ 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 ແລ້ວເອົາມັນມາຕິດໃສ່ນຳກັນແບບນີ້ ໃສ່ນຳກັນ ປຶບ ປຶບ ແນວນີ້. ເວລານີ້ເຮົາຕິດໄດ້ລະ. ເຮົາຈະມາເບິ່ງເລິກຄໍກ່ອນເນາະ. ໂຕນີ້ເປັນຍາວໜ້າຂອງຄົນຜູ້ນັ້ນເນາະ. ເສັ້ນນີ້ຈະເປັນບ່າໜ້າ, ເສັ້ນນີ້ຈະແມ່ນຫົວນົມ, ເສັ້ນນີ້ຕີນນົມ. ແລ້ວເສື້ອໂຕນີ້ ເລິກຄໍຂອງລາວແມ່ນເລິກ 4 ເນາະ. ເຮົາຈະມາເບິ່ງວ່າເລິກ 4 ມັນເລິກຢູ່ໃສ. ປຶບ ໜຶ່ງ ສອງ ສາມ ສີ່ ເລິກຄໍຂອງລາວຢູ່ນີ້ເນາະ. ແລ້ວເຮົາຈະມາເຊັກ ຕີນນົມເທົ່າໃດ ເທິງນົມເທົ່ານັ້ນເນາະ. ເຮົາກໍຈະມາກວດເບິ່ງວ່າຕີນນົມຂອງຜູ້ນີ້ແມ່ນເທົ່າໃດ 3 ນິ້ວ. ໝາຍຄວາມວ່າຕີນນົມຂອງລາວຍັງຢູ່ນີ້ເນາະ, ແຕ່ວ່າເຮົາຈະເອົາແຕ່ເລິກຄໍສ່ຳນີ້ ໝາຍຄວາມວ່າເຮົາຍັງຂຶ້ນຈາກຫົວນົມຫັ້ນ ເທິງເອິກຫັ້ນໄປໜ້ອຍໜຶ່ງຫັ້ນຍັງໄດ້ເນາະ, ເຮົາຍັງເຮັດໄດ້ຢູ່. ແຕ່ວ່າໂຕນີ້ເຮົາຈະເອົາເລິກຄໍແຕ່ 4 ນີ້, ໂຕນີ້ເລິກຄໍ 4. ຖ້າແມ່ນໃຜທີ່ເບິ່ງໄປແລ້ວຂອງຕົວເອງເທົ່າໃດ ລາວກໍສັ່ງເທົ່ານັ້ນເນາະ. ໂຕນີ້ເຮົາຈະເນັ້ນໄປຫາບ່າໜ້າເລີຍເນາະ, ເຮົາຈະເນັ້ນໄປຫາບ່າໜ້າເລີຍ. ສະນັ້ນຈະອອກເປັນກາງຫົວໃຈໜ້ອຍໜຶ່ງເນາະ. ຖ້າແມ່ນໃຜຢາກເຮັດຊື່ກໍຊື່ເນາະ, ແຕ່ໂຕນີ້ຈະອອກເປັນກາງຫົວໃຈໜ້ອຍໜຶ່ງ. ກໍແລ້ວແຕ່ລູກຄ້າເນາະ ຫຼືວ່າແລ້ວແຕ່ຜູ້ສ້າງເດີ. ຄໍເປັນຈັ່ງໃດແລ້ວເຮົາກໍແຕ້ມໄປຕາມຫັ້ນ, ແຕ່ວ່າໂຕນີ້ຈະອອກເປັນຫົວໃຈ. ໂຕນີ້ເນາະ ເຮົາກໍຈະຂີດເປັນຫົວໃຈໄປຫາບ່າໜ້າເລີຍ. ປຶບ ຫາບ່າໜ້າແບບນີ້ເລີຍ. ໂຕນີ້ເຮົາມາສ້າງຄໍເນາະ. ໄດ້ລະ ແຂນເກາະໄຫຼ່ນີ້ພິເສດກວ່າແຂນອື່ນໆເນາະ. ເຮົາຈະເຂົ້າມາຢູ່ຕັ້ງແຕ່ໄຫຼ່ປົກກະຕິນີ້ນະ, ໄຫຼ່ຂອງຄົນນັ້ນໆເນາະ, ເຮົາຈະເຂົ້າມາຢູ່ 1 ນິ້ວເນາະ, 1 ນິ້ວແບບນີ້. ຂົ້າມາ 1 ນິ້ວເນາະ. ປົກກະຕິແມ່ນແຂນຍົກ ເຮົາຈະເຂົ້າແຕ່ 0.5 ເນາະ, ແຕ່ວ່າແຂນເກາະໄຫຼ່ແບບນີ້ ເຮົາຈະເຂົ້າມາ 1 ນິ້ວເລີຍ. ຫຼັງຈາກທີ່ເຮົາເຂົ້າໄດ້ລະ ເຮົາຈະແປງວົງແຂນຂອງເຮົາໃໝ່ໄປຫາໂຕ 1 ນິ້ວຫັ້ນ ແບບນີ້ ປຶບ ງາມໆເນາະ. ເວລານີ້ເຮົາໄດ້ແລ້ວ ອັນນີ້ຫານີ້ນີ້ ເຮົາຈະໂຄ້ງງາມໆແບບນີ້. ແລ້ວພິເສດ ແຕ່ລະຄົນຕ້ອງຈື່ເນາະ ຈື່ຫຼັກການການສ້າງແຂນເກາະໄຫຼ່ນີ້. ໜຶ່ງ ແມ່ນເລືອກຄໍຕາມປົກກະຕິທີ່ເຮົາຢາກໄດ້ເນາະ. ຄໍເປັນແບບໃດເຮົາກໍແຕ້ມໄປຕາມນັ້ນ. ສອງ ໄຫຼ່ ຈາກໄຫຼ່ຕົວຈິງຫັ້ນ ເຮົາເຂົ້າມາຢູ່ 1 ນິ້ວເນາະ. ແມ່ນໃຜຢາກເຂົ້າມາຫຼາຍກວ່ານີ້ກໍຍັງໄດ້ເນາະ. ປະມານນິ້ວສອງຂີດບໍ ປະມານນີ້ກໍຍັງໄດ້ເນາະ. ຕົວນີ້ເຂົ້າໄປ 1 ນິ້ວ. ແລ້ວທາງຫຼັງນີ້ເຮົາຈະເປັນ ຕົວນີ້ຈະເປັນແຜ່ນຫຼັງເນາະ. ແຜ່ນຫຼັງ ແຕ່ວ່າໃຊ້ບໍ່ຮອດຕົວນີ້ ແລ້ວກໍຕົວນີ້ບໍ່ໄດ້ຕິດ ຕິດແນວນີ້. ນີ້ ເຮົາຈະມາຄົ້ນນຳກັນເນາະ. ນີ້ ເຮົາເອົາແຜ່ນໜ້າກັບແຜ່ນຫຼັງຕິດໃສ່ນຳກັນ ໂຄ້ງໜ້າໂຄ້ງຫຼັງເລີຍ ຈຶ່ງງ່າຍເນາະ. ເຮັດຈັ່ງຊີ້ຫັ້ນສະດວກສະບາຍ ເບິ່ງກໍເຂົ້າໃຈເນາະ. ເຮົາເປັນຜູ້ສ້າງ ເຮົາກໍສາມາດເບິ່ງວ່າມັນງາມແລ້ວຫຼືຍັງ. ນີ້ ຕົວນີ້ເຂົ້າມາ 1 ນິ້ວ ທາງຫຼັງກໍມາ 1 ນິ້ວຄືກັນ ປຶບ ຈັ່ງຊີ້ ແບບນີ້ເນາະ. ເບິ່ງວົງແຂນວ່າງາມບໍ່. ຕົວນີ້ເຂົ້າມາ 1 ນິ້ວ ທາງຫຼັງນີ້ເຮົາຈະເລີ່ມບ່ອນນີ້ໄປເນາະ ເປັນຄໍປາດ ເລີ່ມເປັນຄໍປາດ ແຕ່ວ່າທາງໜ້າເຮົາຈະໂຊເນາະ. ທາງຫຼັງນີ້ສາມາດໂຄ້ງໄດ້ຕາມໃຈມັກຄືກັນ ຊິເລິກບໍ່ເລິກກໍໄດ້ເນາະ. ສົມມຸດວ່າຢາກເລິກເປັນຕົວ V ຊະ ຕົວນີ້ຊິອະທິບາຍເປັນຕົວ V ໃຫ້ເນາະ. ຕົວນີ້ເປັນຫົວໄຫຼ່ນີ້ ເສັ້ນນີ້ເປັນໄຫຼ່ ໄຫຼ່ຕົວຈິງເນາະ ເຂົ້າມາ 1 ນິ້ວແລ້ວ ສະເພາະແຂນເກາະໄຫຼ່ເນາະ. ຫຼັງຈາກນັ້ນເຮົາຈະໂຊຫຼັງ ໃຜຢາກໂຊແນວໃດກໍໂຊໄປເນາະ. ໂຊເປັນຕົວ V ຈຸດທີໜຶ່ງທີ່ເຮົາຢາກໂຊ. ຈຸດທີສອງ ໂຊເປັນຕົວ U ຈຸດທີສອງນີ້ ທີໜຶ່ງ ທີສອງ ຕາມໃຈມັກ. ທີສາມ ບໍ່ຄ່ອຍເປີດ. ຈຸດທີສີ່ ຢາກໄປແນວໃດກໍໄດ້ໝົດ. ເລີ່ມຈາກຈຸດນີ້ໄປ ຈະເລິກແນວໃດກໍໄດ້ ຕາມໃຈມັກເນາະ. ແຕ່ວ່າຢ່າລືມວ່າຖ້າເຮົາເປີດຫຼາຍ ເຮົາຕ້ອງມາປິດທາງຫຼັງແດ່ ເພື່ອບໍ່ໃຫ້ເວລາເຮົາໃສ່ແລ້ວທາງຫຼັງມັນຍັງເປີດເນາະ. ຈື່ແຕ່ຫຼັກການປິດ ວິທີປິດກໍບໍ່ຍາກເນາະ. ສົມມຸດວ່າເສັ້ນນີ້ ແມ່ນໃຜທີ່ເຮັດເລິກໆເນາະ ຢາກປິດ ກໍປິດຈາກຊ່ວງນີ້ມາ ປະມານ 1 ເຊັນປາຍ. ຈຸດທີສອງກໍໄດ້ປິດຄືກັນ ແຕ່ວ່າຈະປິດນ້ອຍກວ່າໂຕເສັ້ນໃຫຍ່ໆນີ້. ເຮົາຢາກປິດຢູ່ເສັ້ນໃດ ເຮົາກໍປິດໄປ. ແລ້ວບ່ອນທີ່ເຮົາເລີ່ມມານີ້ແມ່ນເລີ່ມຈາກຈຸດດຽວກັນເນາະ ຈຶ່ງບໍ່ເຮັດໃຫ້ແພັດເທີນຂອງເຮົາມັນມີມຸມຫັກ ຫັກຫຼາຍ. ຖ້າແມ່ນໃຜທີ່ປິດແລ້ວຫັກແຮງກໍສາມາດແປງໄດ້ເນາະ. ໂຕນີ້ແມ່ນເສັ້ນປິດມາໃຫ້ເສັ້ນທີສອງ. ເສັ້ນທີສາມນີ້ເຮົາກໍຍັງປິດຄືກັນ ເພາະວ່າມັນຍັງເປີດຢູ່ເນາະ. ແມ່ນໃຜທີ່ຢາກປິດກໍປິດຄືກັນເດີ ປິດໜຶ່ງ ຫາເສັ້ນນີ້ນະ ຈະຫາມຸມໃດກໍໄດ້ໝົດ. ສົມມຸດຊິຊີ້ມາທາງນີ້ກໍໄດ້ ຫຼືວ່າຊິຊີ້ໄປທາງລຸ່ມນີ້ກໍໄດ້ນີ້ ປຶບ ຕົວນີ້ ຖ້າເຮົາບໍ່ເປີດຫຼາຍ ເຮົາກໍປິດນ້ອຍ. ຖ້າເຮົາເປີດໃຫຍ່ໆ ຄືເສັ້ນທີສີ່ນີ້ເນາະ ເຮົາສາມາດປິດຮອດ 1 ເຊັນເນາະ ເພື່ອໃຫ້ເສື້ອເຮົາປິດໂຕ. ຫຼືວ່າແມ່ນໃຜອີງຕາມຜ້າຂອງຕົວເອງ ເປັນຜ້າທີ່ຍືດໆ ສາມາດປິດຫຼາຍກວ່ານີ້ 1 ເຊັນ ເຊັນເຄິ່ງ 2 ເຊັນກໍຍັງໄດ້ເດີ ຖ້າຜ້າຍືດເດີ. ແລ້ວສະເພາະເສື້ອຕົວນີ້ ດຽວນີ້ຊິມາສ້າງສະເພາະເສື້ອຂອງທີ່ສີກຳລັງຈະເຮັດຢູ່ນີ້ເນາະ. ຕົວນີ້ແມ່ນອະທິບາຍວ່າເຮົາສາມາດເຮັດທາງຫຼັງໄດ້ແບບນີ້ເດີ. ແມ່ນໃຜທີ່ເບິ່ງແລ້ວ ຖ້າບໍ່ເຂົ້າໃຈນີ້ສາມາດໂທຖາມໄດ້. ເສັ້ນນີ້ຕົກລົງວ່າຈະເອົາເປັນລັກສະນະອອກມົນ ມົນແດ່. ແມ່ນໃຜທີ່ຍັງຮຽນໃໝ່ໆ ແມ່ນຫາຝຶກເນາະ ຝຶກວິທີໂຄ້ງໄປໂຄ້ງມາ ແລ້ວກໍເບິ່ງດ້ວຍສາຍຕາເນາະ ເພາະວ່າແຕ່ລະຄົນນີ້ເບິ່ງບໍ່ຄືກັນ. ຕົວນີ້ຈະເອົາເສັ້ນນີ້ເນາະ ປຶບ ມາຫານີ້ ເວລານີ້ຈະມາປິດຄືກັນ ເພາະເຮົາປາດແລ້ວເຮົາຕ້ອງປິດ. ຕົວນີ້ຈະມາປິດ ປິດຢູ່ບ່ອນນີ້ເນາະ. ເບິ່ງດີໆເດີ ເບິ່ງເວລາທີ່ຊິປິດເດີ ແຕ່ລະຄົນນະ ຖ້າຢາກຮູ້ນະ. ເວລານີ້ຈະມາປິດເສັ້ນນີ້. ວິທີປິດນີ້ແມ່ນຄືດັ່ງທີ່ເຄີຍບອກຕະຫຼອດແຫຼະ ຊ່ວຍໃຫ້ເສື້ອເຮົາປິດໂຕດີ ບໍ່ໃຫ້ມັນເບີ ບໍ່ໃຫ້ມັນອ້າເນາະ. ບາງຄົນໄປຮຽນແລ້ວ ອາຈານ ຫຼືວ່າບາງຄົນຈະບໍ່ໄດ້ສອນວິທີປິດນີ້ ເວລາເຮັດອອກມາແລ້ວເສື້ອມັນບໍ່ງາມ. ເຮົາຕັດອອກແນວນີ້ເລີຍ ວິທີປິດນະ ຕັດໃຫ້ມັນຈີກແນວນີ້ ແຕ່ວ່າບ່ອນນີ້ບໍ່ໃຫ້ຂາດ ຫຼືວ່າແມ່ນໃຜທີ່ຂາດແລ້ວກໍພະຍາຍາມຕິດໃຫ້ມັນຄືເກົ່າເນາະ. ແລ້ວກໍປິດແນວນີ້ເດ. ຕົວນີ້ເປັນວິທີປິດເນາະ. ເວລານີ້ເຮົາປິດໄດ້ລະ ເວລາເຮົານີ້ເຮົາປິດໄດ້ລະ ເຮົາຈະເຫັນວ່າເສັ້ນມັນບໍ່ງາມ ເຮົາຕ້ອງມາແປງເສັ້ນມັນ. ພະຍາຍາມໂຄ້ງໃຫ້ກາງຫຼັງ ບໍ່ຕ້ອງຊີ້ກັບຄືນເດີ. ແມ່ນໃຜທີ່ຊີ້ກັບຄືນແລ້ວໃຫ້ແປງແນວນີ້ເນາະ. ພະຍາຍາມບໍ່ໃຫ້ແບບຊີ້ຂຶ້ນເທິງເປັນແນວນີ້ເນາະ. ຍັງມີນັກຮຽນຫຼາຍຄົນໂຄ້ງທາງຫຼັງນີ້ຍັງບໍ່ທັນງາມເທື່ອເນາະ. ເຮົາຈະໂຄ້ງແບບນີ້ ແລ້ວທາງຫຼັງນີ້ເຮົາຈະຕັດເລີຍ ທາງໜ້າເຮົາກໍຊິຕັດ. ເຮົາໂຄ້ງໄດ້ ເຮົາເຮັດໄດ້ທາງຫຼັງແລ້ວເນາະ ເຮົາມາຕໍ່ທາງໜ້າຕື່ມ. ພິເສດຂອງແຂນກໍໄລ່ນີ້ແມ່ນເຮົາຈະຕ້ອງໄດ້ແທກບ່ອນທີ່ເສື້ອຂອງເຮົາເນາະ. ຊິເອົາຮູບຕົວຈິງໃຫ້ເບິ່ງເລີຍ. ແບບນີ້ ເຮົາຕ້ອງໄດ້ແທກຈຸດທີ່ຍັງບໍ່ມີເສື້ອນີ້ໄປນະ ວ່າຍັງຈັກນິ້ວເນາະ. ຈຸດທີ່ເລີ່ມບໍ່ມີເສື້ອເກາະກັບແຂນນີ້ຂຶ້ນໄປ ວ່າມີຈັກນິ້ວຮອດໄລ່ຕົວຈິງ. ສະນັ້ນບ່ອນນັ້ນຈະເປັນບ່ອນນີ້ເນາະ. ເຮົາຈະໄດ້ແທກອັນນີ້ຫາຫົວໄລ່ ຕັ້ງແຕ່ບ້ານໜ້າຫາຫົວໄລ່ ວ່າຍັງຈັກເຊັນ ຫຼືວ່າຈັກນິ້ວ. ວິທີແທກກໍແທກແນວນີ້ ເລີ່ມໜຶ່ງຢູ່ບ່ອນນີ້ ແລ້ວກໍໂຄ້ງໄປຕາມເສັ້ນນີ້ລະແຫຼະ ປຶບ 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 ປຶບ. ຍັງສີ່ເຄິ່ງເນາະ ເຮົາກໍຂຽນໄວ້ວ່າຍັງຮອດໄລ່ເນາະ 4.5 ນິ້ວ ຂຽນໄວ້ແນວນີ້ ເພື່ອເວລາເຮົາໄປເຂົ້າເສື້ອແລ້ວເຮົາຈະຮູ້ໃຫ້ໄດ້ແຖວນີ້ໃຫ້ມັນຍຸ້ມແດ່ ແຕ່ວ່າຮອດນີ້ຫາຫົວໄລ່ແມ່ນ 4 ນິ້ວເຄິ່ງເນາະ. ອັນນີ້ເປັນວິທີເຮົາເຂົ້າແຂນ. ຕໍ່ໄປເຮົາປິດທາງຫຼັງ ໂຄ້ງຫຼັງ ຫາໄດ້ເສັ້ນບ້ານໜ້າຫາຫົວໄລ່ຂອງແຜ່ນໜ້າໄດ້ລະ ເຮົາຈະມາຕໍ່ດ້ວຍວິທີປິດຂອງແຜ່ນໜ້າ ເພາະວ່າທຸກຄັ້ງທີ່ເຮົາສ້າງປະເພດຄໍເປີດນີ້ ເຮົາຕ້ອງໄດ້ປິດເນາະ. ວິທີປິດກໍປິດຄືກັນ ໜຶ່ງ ໃກ້ໆກາງໜ້າເນາະ ຈຸດໜຶ່ງ ຕົວນີ້ໃຫ້ເລີ່ມຈາກຫົວນົມນີ້ຂຶ້ນໄປ. ອັນນີ້ເປັນຈຸດໜຶ່ງລະ ແມ່ນໃຜນົມໃຫຍ່ນັ້ນ ໃຫ້ປິດເອົາຫຼາຍໜ້ອຍໜຶ່ງເນາະ. ຈຸດທີສອງ ເຮົາຈະມາປິດຕື່ມ ຕົວນີ້ ເສື້ອຕົວນີ້ເຮົາຈະປິດປະມານນີ້ ເພາະວ່າລູກຄ້າຜູ້ນີ້ນົມເອິກລາວຈະອອກລັກສະນະເອິກໃຫຍ່ເນາະ. ເວລານີ້ເຮົາຈະຕ້ອງການປິດ ເຮົາຈະມາຕັດມັນອອກເລີຍ ປຶບ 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 ຮອດ ແຕ່ວ່າບໍ່ຂາດເນາະ. ໃຫ້ມັນຮອດແນວນີ້ ແຕ່ວ່າບໍ່ຂາດເດີ. ແຕ່ວ່າແມ່ນໃຜທີ່ຂາດແລ້ວກໍສາມາດປິດຄືນໄດ້ ແຕ່ວ່າພະຍາຍາມບໍ່ໃຫ້ແຖວຫົວນົມນີ້ມັນຍຸ້ມເນາະ ບໍ່ໃຫ້ອາຍຸອາຍະ ປິດຄືນໄວ້ຄືເກົ່າແບບນີ້ ແລ້ວກໍຕໍ່ດ້ວຍກີບນີ້ເນາະ ປຶບ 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 ຕັດ ແຕ່ວ່າບໍ່ຂາດຄືວ່ານີ້ ຕັດໃຫ້ມັນເປັນແນວນີ້ ແລ້ວກໍເອົາມັນມາບັງໄວ້ເລີຍ. ຕົວນີ້ແມ່ນວິທີປິດເນາະ. ເວລານີ້ເຮົາໄດ້ລະ ເວລານີ້ເຮົາໄດ້ເສື້ອແລ້ວ. ເຮົາປິດໄດ້ລະ ທຸກຄົນຈະເຫັນເນາະ ຈະເຫັນວ່າເສັ້ນເອິກ ຫຼືວ່າເສັ້ນຄໍຂອງເຮົາບໍ່ງາມ ສະນັ້ນເຮົາຕ້ອງໄດ້ມາໂຄ້ງຄືນໃໝ່ອີກເທື່ອໜຶ່ງເນາະ. ເຮົາກໍໂຄ້ງອັນນີ້ໄປຫາອັນນີ້ຄືນໃໝ່ນີ້ ເວລານີ້ເຮົາປິດໄດ້ລະ ເຮົາຈະຕັດອອກເລີຍເນາະ. ເພາະວ່າເຮົາຂຽນໄວ້ລະວ່າຂາດແຕ່ນີ້ຫາຫົວໄຫຼ່ແມ່ນຍັງ 4 ນິ້ວເຄິ່ງເນາະ. ທາງຫຼັງເຮົາຈະບໍ່ໄດ້ເຮັດຄືທາງໜ້າ ບໍ່ໄດ້ໂຊແຂນເກາະໄຫຼ່ແບບນີ້ ເຮົາຈະເກາະຢູ່ ແຕ່ວ່າເກາະມາຮອດແຕ່ກາງໄຫຼ່ ແຕ່ທາງໜ້ານີ້ບໍ່ມີຫຍັງມາເກາະລະ. ສະນັ້ນທາງຫຼັງນີ້ເຮົາຊິຕັດອອກເລີຍ. ເຮົາມັກສ່ຳນີ້ເນາະ ຂອງໃຜທີ່ມັກ ກວ້າງສ່ຳໃດກໍຕັດໄປ. ຕົວນີ້ເຮົາຊິຕັດຖິ້ມເລີຍ ທາງໜ້າເຮົາຊິຕັດຖິ້ມເລີຍ. ປຶບ ທາງໜ້າເນາະ. ທາງຫຼັງຕົວນີ້ເຮົາກໍຊິຕັດແຂນນີ້ອອກ ແຂນຈຸດທີ່ເຮົາລະກາຍມາ. ປຶບ ເວລານີ້ ທາງຫຼັງແບບນີ້ເຮົາກໍຕັດມັນອອກເນາະ. ທາງຫຼັງນີ້ກີບກໍຍັງໄປຄືເກົ່າເນາະ. ຕົວນີ້ຫຼັງ ຕົວນີ້ໜ້າ ແລ້ວເຮົາກໍຊິມາເລີ່ມຕໍ່ກີບ ບັດນີ້ນະ. ເຮົາຊິຕໍ່ດ້ວຍກີບ ມັນຊິມີແຜ່ນໜຶ່ງມາໃສ່ເນາະ ແຜ່ນໜຶ່ງມາໃສ່ເດີທຸກຄົນ. ແຜ່ນໜຶ່ງມັນຊີ້ອອກມາ ຕົວນີ້ລະບາຍມັນນະ ຈະມີລະບາຍແບບນີ້ອອກມາ. ສະນັ້ນຕົວນີ້ເຮົາຈະມີແອວເຂົາ ເສື້ອເຂົາເຈົ້າສັ້ນເນາະ ເຮົາຊິມາຕໍ່ແອວອີກ. ນີ້ ເສັ້ນນີ້ເປັນເສັ້ນແອວເນາະ ເຮົາຊິຕັດມັນອອກນີ້ ເພາະເສື້ອເຂົາຍາວແຕ່ຮອດບ່ອນ ຮອດແຕ່ 19 ນີ້ 19 ນີ້ ເຮົາຊິຕັດມັນອອກ. ແລ້ວບ່ອນນີ້ເນາະ ມັນຈະເປັນກາງໜ້າ ກາງໜ້ານີ້ ນີ້ຈະເປັນຂ້າງ ຕົວນີ້ເຮົາຊິເອົາມາຕິດກັນເລີຍ ເພື່ອໄປເຮັດເສັ້ນ ໄປເຮັດຕົວແທນຂອງຕົວນີ້ເລີຍ. ທຸກຄົນຈະເຫັນເນາະ ເສັ້ນແອວນີ້ນະ ເພາະມັນເຫຼືອສັ້ນໆໜຶ່ງລະ ເຮົາຊິໄປຕໍ່ຕົວນີ້ໃຫ້ມັນສຸດເສື້ອເລີຍ. ສະນັ້ນເຮົາຊິຕິດຕົວນີ້ໄວ້ເປັນແນວນີ້ເລີຍ. ເຮົາຈະບໍ່ໄດ້ຫຍິບເປັນກີບຄືຕົວນີ້ລະເນາະ ເຮົາຈະໄປເຮັດລວດເລີຍ. ໝາຍຄວາມວ່າເຮົາຈະເຮັດເປັນເສື້ອແບບນີ້ ເສື້ອທີ່ລູກຄ້າຕ້ອງການນະ. ສີ່ແຈ ມີແຂນກໍໄຫຼ່ແບບນີ້. ແລ້ວໂຕທີ່ເຮົາຕໍ່ແມ່ນໂຕນີ້ເນາະ ໂຕນີ້ເນາະ ໂຕນີ້ຈະເປັນໂຕນີ້. ໂຕນີ້ກໍຈະມີລະບາຍຊີ້ອອກໂຕນີ້ມາ ແບບນີ້ ເປັນກີບ ເປັນກີບ ເປັນກີບແບບນີ້ເນາະ. ໂຕນີ້ຜ່ານໄປລະ ເຫຼືອກີບສອງກີບນີ້. ທຸກຄົນຈະເຫັນເນາະ ເຫຼືອສອງກີບນີ້. ເວລາສ້າງຕົວກີບນີ້ກໍບໍ່ຍາກເນາະ ເອົາພວກອັນນີ້ໄວ້ກ່ອນ. ທາງຫຼັງນີ້ຈະຕັດອອກ ທາງຫຼັງນີ້ເອົາເປັນຕົວຄືເກົ່າເນາະ. ຖ້າແມ່ນໃຜມັກໃຫ້ແອວມັນເຈີດມັນຕັ້ງແນວໃດ ແອວໂຄ້ງແນວໃດກໍສາມາດໂຄ້ງໄດ້ເນາະ ທັງໜ້າ ແລະ ທາງຫຼັງ. ແຕ່ວ່າຕົວນີ້ຈະເຮັດຊື່ເນາະ ຊື່ໆເລີຍແບບນີ້ ເກັບໄວ້. ສ່ວນພວກອັນນີ້ເນາະ ຕົວໃດທີ່ຍັງມາໃຊ້ແລ້ວມັນເອົາມາ ເຮົາຈະມາສ້າງກີບ. ກີບນີ້ມັນມີສອງກໍລະນີເດີທຸກຄົນ. ກີບນີ້ແມ່ນໃຜທີ່ຢາກໃຫ້ມັນເປັນກີບ ແລ້ວມັນຍັງເຂົ້າກັບຂ້າງເລີຍ. ມັນເປັນກີບເນາະ ມັນເປັນກີບ ແຕ່ວ່າມັນເຂົ້າກັບຂ້າງມາ ແລ້ວຄ່ອຍມາຊີ້ຈັ່ງຊີ້ກໍໄດ້ເດີ. ຫຼືວ່າຢາກເຮັດແຕ່ກີບທີ່ເຮັດມາແລ້ວມາສຽບໃສ່ຫັ້ນນະ ມາສຽບໃສ່ເນາະ. ຄືມັນມີສອງກໍລະນີເນາະ. ກໍລະນີໜຶ່ງແມ່ນເຮົາຈະເຂົ້າຂ້າງ ເຂົ້າຄານີ້ນະ ຄານີ້ຮອດຂ້າງເລີຍ ແລ້ວຄ່ອຍອອກມາ. ຫຼືວ່າໜຶ່ງເຮົາຈະເຮັດຄືໂຕນີ້ ເຮົາຈະເຂົ້າຂ້າງແຕ່ພໍວ່າເຮົາມັກໃຫ້ຮອດສ່ຳໃດ ເຮົາກໍຂຶ້ນຊີ້ເປັນລະບາຍແບບນີ້ເນາະ. ໂຕນີ້ເຮົາຈະມາສ້າງຄືແບບນີ້ເນາະ. ເຮົາກໍມາສ້າງເລີຍ. ທຳອິດເຮົາກໍຈະວາງແບບນີ້ຫັ້ນ ໃຫ້ໄດ້ມຸມຂອງມັນກ່ອນ. ມຸມຂອງຂ້າງນີ້ ເຮົາກໍມາກາງແກະມຸມຂອງຂ້າງເນາະ ຫຼືວ່າກາງແກະໂຕແບບອັນນີ້ໄວ້ເລີຍ. ວ່າຄໍມັນ ວ່າຄໍຂອງເຮົານີ້ ມັນຊິມາລັກສະນະຮອດແຕ່ປະມານນີ້ ເຮົາຈຶ່ງຮູ້ວ່າເຮົາຊິເອົາອັນລະບາຍນັ້ນໄກເສື້ອຂອງເຮົາສູງຕື່ມສ່ຳໃດຫັ້ນນະ. ໂຕນີ້ແມ່ນກີບຂອງມັນ. ເຮົາຊິຕໍ່ເຈ້ຍ. ເຮົາຈະມາເຮັດຄ່າວໆແບບນີ້ໃສ່ໃນເຈ້ຍອີກໃບໜຶ່ງຕ່າງຫາກເນາະ. ເຮົາຈະເຮັດຄ່າວໆແບບນີ້ ກີບນີ້ແມ່ນຮອດກີບນີ້ ແລ້ວເຮົາກໍມາສ້າງ ເຮົາກໍມາຄິດຕໍ່ວ່າກີບນີ້ຫັ້ນມັນຈະຮອດຢູ່ບ່ອນໃດ. ຖ້າເຮົາຢາກໃຫ້ມັນປ້າຍກັນເດ້ ເລື່ອງທີ່ມັນປ້າຍກັນເດ້ ເຮົາຊິມັກໃຫ້ມັນປ້າຍຫຼາຍສ່ຳໃດ? ມາຕໍ່ເລື່ອງປ້າຍແລ້ວເນາະ ມາຕໍ່ຂີດທີ່ມັນປ້າຍກັນ. ໂຕນີ້ ຄືດັ່ງໂຕນີ້ຫັ້ນ ມັນຈະເລີ່ມຈາກໃຈກາງອອກໄປເນາະ. ແມ່ນໃຜທີ່ ສະເພາະໃນຮູບໂຕນີ້ ສອງອັນນີ້ມັນຊິແຕກຕ່າງກັນເນາະ. ສະເພາະອັນນີ້ເນາະ ເຮົາຢາກໃຫ້ມັນ ໂຕນີ້ມັນຈະປ້າຍໄຂວ້ຫາກັນເດີ ແຕ່ວ່າໂຕນີ້ຫັ້ນມັນຈະບໍ່ໄດ້ປ້າຍນີ້ ມັນຈະເປັນລັກສະນະແບບນີ້ ມັນຈະເປັນລັກສະນະຢູ່ກາງນີ້ອອກໄປເລີຍ. ແຕ່ວ່າໂຕຢູ່ໃນເສື້ອ ແລ້ວກໍໃນແບບນີ້ເຮົາຈະເຮັດປ້າຍເນາະ. ສະນັ້ນເລື່ອງປ້າຍນີ້ແມ່ນໃຜທີ່ມັກໃຫ້ມັນປ້າຍຫຼາຍສ່ຳໃດກໍຢ່າເນາະ. ໂຕນີ້ຈະເປັນເລີ່ມແຕ່ມຸມຂ້າງມາຫາກີບນີ້ ແບບອັນນີ້ແມ່ນເສັ້ນກາງໜ້າ. ສະນັ້ນເຮົາຢາກປ້າຍຫາອີກກີບໜຶ່ງ ແມ່ນເຮົາກໍບວກຕື່ມເນາະ. ຂອງໃຜ ໃຜຢາກປ້າຍໃຫ້ຫຼາຍສ່ຳໃດ ເຮົາກໍສາມາດປ້າຍໄດ້. ແລ້ວໂຕນີ້ຫັ້ນ ເຮົາຈະເຮັດແຕ່ຂ້ານີ້ຂຶ້ນໄປ ແລ້ວກໍຫາຈຸດປ້າຍ. ແລ້ວເສື້ອໂຕນີ້ມັນຈະສູງສ່ຳນີ້ ແລ້ວເຮົາກໍກະໄດ້ເລີຍ ເຮົາກໍຂີດເສັ້ນກາງ ກາງໜ້າ ນີ້ ເສັ້ນນີ້ເປັນກາງໜ້າ ກາງໜ້າເນາະ. ແລ້ວປ້າຍເດ ເຮົາຢາກໃຫ້ມຸມແຫຼມໆຫັ້ນຢູ່ໃສ ເຮົາກໍສ້າງໄດ້ເລີຍ. ປ້າຍຫຼາຍສ່ຳໃດ? ໂຕນີ້ເດ ຢາກໃຫ້ມັນສຽບປະມານໃສ ເຮົາກໍເຮັດເອົາເນາະ. ໂຕນີ້ຈະເຮັດບໍ່ຮອດຂ້າງເນາະ. ຄືດັ່ງໂຕນີ້ ຈະເຮັດແຕ່ປະມານນີ້ຂຶ້ນໄປ. ເລື່ອງເປັນມຸມນີ້ເຮົາສາມາດສ້າງເອງໄດ້ເນາະ ເຮົາສາມາດສ້າງເອງໄດ້. ເຮົາມັກໃຫ້ມັນແຫຼມແນວໃດເຮົາກໍສາມາດສ້າງເນາະ. ແມ່ນໃຜຢາກໃຫ້ມັນຊີ້ຂຶ້ນມາຫາທາງໜ້າກໍຊີ້ໄປ, ແມ່ນໃຜຢາກໃຫ້ຊີ້ທາງຫຼັງກໍຊີ້ໄປເນາະ. ນີ້ຈະອອກລັກສະນະ ໂຕນີ້ເປັນກາງໜ້າແລ້ວ. ຊິເອົາມັນສູງ. ຕາມໃຈຂອງແຕ່ລະຄົນ. ເວລານີ້ເຮົາໄດ້ລະ. ໂຕນີ້ເປັນເສື້ອແທ້ໆຂອງມັນເນາະ. ໂຕນີ້ມັນຈະກາຍຈາກເສື້ອມັນຂຶ້ນມາປະມານນີ້. ຂອງໃຜນີ້ ຊິເອົາສ່ຳໃດກໍໄດ້ເນາະ, ແຕ່ວ່າໂຕນີ້ມັນຈະກາຍມາປະມານ 2 ນິ້ວເນາະ. ແມ່ນໃຜຢາກໃຫ້ກາຍສູງກວ່ານີ້ກໍເຮັດໄດ້ ຫຼືວ່າຕ້ອງການໃຫ້ມັນເປັນຮູບຊື່ໆກໍເຮັດໄດ້ ຫຼືວ່າແມ່ນໃຜຕ້ອງການໃຫ້ມັນເຂົ້າຂ້າງມາເດ. ສົມມຸດຊິເຂົ້າຂ້າງມາແລ້ວຄ່ອຍເຈີດແນວນີ້ກໍໄດ້ເນາະ. ແລ້ວແຕ່ຜູ້ສ້າງ ຫຼືວ່າແລ້ວແຕ່ແບບທີ່ລູກຄ້າເອົາມາ. ສົມມຸດວ່າໂຕນີ້ຈະມາສ້າງໃຫ້ເລີຍເນາະ. ສົມມຸດວ່າຄົນທີ່ຈະສ້າງຮອດຂ້າງປຶບ ໂຕນີ້ເປັນຂ້າງເນາະ ເພາະວ່າເຮົາໄດ້ລັກສະນະຂອງຂ້າງ ແລະ ວົງແຂນຂອງໂຕເສື້ອເຮົາລະ. ໂຕນີ້ຈະເປັນກາງໜ້າ ນີ້ຈະສ້າງແຕ່ເຄິ່ງໂຕເນາະ. ແມ່ນໃຜຢາກເອົາຂ້າງ ເຂົ້າຂ້າງນຳແດ່ ກໍສາມາດເຂົ້າ ກໍສາມາດແຕ້ມມາແນວນີ້ໄດ້. ນີ້ ໂຕນີ້ເຮົາຢາກ ໂຕນີ້ເປັນກາງໜ້າ ເຮົາຢາກມາປ້າຍຫຼາຍສ່ຳໃດກໍປ້າຍໄດ້ ຫຼືວ່າແມ່ນໃຜທີ່ຕ້ອງການໃຫ້ກາງໜ້ານີ້ເລີ່ມມີສອງອັນ ກໍສ້າງໄປໄດ້ເນາະ ອີກສອງອັນ. ເຮົາຈະສ້າງແຕ່ແຜ່ນດຽວ ເພາະສອງແຜ່ນຄືກັນ ແຕ່ວ່າໂຕນີ້ຕ້ອງການໃຫ້ມັນປ້າຍຈາກກາງໜ້າມາ. ໂຕນີ້ຈະເອົາຕາມກີບເນາະ ກໍເລີຍເອົາແຕ່ສ່ຳນີ້ ປຶບ ໂຕນີ້ຫານີ້ເນາະ. ເຮົາສ້າງໄດ້ໝົດ ໄດ້ຕາມໃຈເຮົາ. ເວລານີ້ເຮົາໄດ້ລະ. ເຮັດຫຼາຍວິດີໂອກໍຍາວເນາະ. ປຶບ ໂຕນີ້ເຮົາຊິມາຕັດອອກຕາມທີ່ເຮົາມັກລະ. ແລ້ວກີບເດ ຍັງເຫຼືອກີບເດເນາະ ພວກເຮົາ. ແມ່ນໃຜທີ່ຕ້ອງການໃຫ້ກີບນີ້ຢູ່ໃນລະຫວ່າງໃສ ຈະຊີ້ຂຶ້ນ ຫຼືວ່າຈະຊີ້ລົງແນວໃດ ເຮົາກໍສ້າງເອົາເນາະ. ໂຕນີ້ຈະເປັນກາງໜ້າລະ ເສັ້ນນີ້ເປັນກາງໜ້າລະ. ເຮົາຢາກໃຫ້ມັນຊີ້ຂຶ້ນຊີ້ລົງ ເຮົາກໍສ້າງໄດ້ໝົດເນາະ. ສົມມຸດວ່າຊິເອົາ ທີນີ້ກາງໜ້າ ເຮົາຢາກໃຫ້ມັນຊີ້ແຕ່ ຕ່ກາງໜ້ານີ້ອອກໄປບໍ ເຮົາກໍສ້າງໄດ້. ຢາກໃຫ້ສອງອັນນີ້ເປັນຄູ່ແລ້ວຄ່ອຍອອກໄປກໍໄດ້ເນາະ. ເຮົາຢາກໃຫ້ມັນເລີ່ມຈາກຈຸດດຽວກັນນີ້ ແລ້ວຄ່ອຍແຍກໄປກໍໄດ້ ຫຼືວ່າເຮົາຊິເອົາຫ່າງກັນແນວນີ້ກໍໄດ້ເນາະ. ໂຕນີ້ຈະເອົາສ້າງຫ່າງກັນປະມານນີ້ເອົາເນາະ. ເວລານີ້ເຮົາຂີດກີບທີ່ເຮົາຈະເອົາໄປແຍກ ໂຕນີ້ພໍໃຈໃນກີບນີ້ໃຫ້ຫ່າງກັນສ່ຳນີ້ ຫຼືວ່າຂອງໃຜຢາກໃຫ້ເຕັງກັນ ຫຼືວ່າຊິເອົາສາມກີບ ສີ່ກີບກໍຂີດໄປເນາະ. ສົມມຸດວ່າຊິເອົາສາມກີບ ເຮົາກໍຂີດໄປ ຂີດໄປ ສີ່ກີບກໍຂີດໄປເນາະ. ເວລານີ້ເຮົາຊິມາຕັດເອົາມັນໄປແຍກລະ ປຶບ ຕັດແນວນີ້ເນາະ ຕັດໃຫ້ຮອດໂຕນີ້ເລີຍ ໃຫ້ມັນ ເຮົາແຜ່ໄດ້ແບບນີ້ ແລ້ວເກືອບຂາດ ຫຼືວ່າຂາດແນວນີ້ເລີຍກໍໄດ້ ແຕ່ວ່າເວລາມາຕໍ່ກັນໃຫ້ຕໍ່ກັນຈຸດເກົ່າເນາະ. ເຮົາກໍຂຽນໃສ່ ໜຶ່ງ ສອງ ສາມ ຈັ່ງຊີ້ກໍແຮ່ງດີເນາະ ເພື່ອເວລາມັນຂາດໄປແລ້ວ ເຮົາຈະຮູ້ວ່າຈຸດໃດເປັນຈຸດໃດ. ປຶບ ແບບນີ້ ແລະກ່ອນອື່ນໝົດ ກໍຢ່າລືມເນາະ ຢ່າລືມວ່າເຮົາຊິເອົາເສື້ອຂອງເຮົານີ້ນະ ໂຕນີ້ຈະມາແນະນຳຄືນໃໝ່ ໜຶ່ງ ສອງ ສາມ ນີ້ ສົມມຸດວ່າມັນຍັງຕິດກັນຄືເກົ່າເນາະ ແມ່ນໃຜທີ່ບໍ່ຢາກໃຫ້ຫຍຸ້ງຍາກຕົວເອງນຳຫຼັງນະ ແມ່ນເຮົາກໍໄປໝາຍແນວນີ້ໄວ້ຢູ່ໃນຕົວເສື້ອ ວ່າເສື້ອຂອງເຮົານີ້ ເຮົາສ້າງໃຫ້ມັນຢູ່ຈຸດໃດ. ໂຕນີ້ກໍເອົາມັນຕິດກັນແນວນີ້. ໂຕນີ້ເປັນເສັ້ນກາງເນາະ ກາງໜ້າ ກາງໜ້າໃສ່ກາງໜ້ານີ້ ເຮົາກໍມາໝາຍແບບນີ້ ໝາຍຄວາມວ່າເຮົາຢາກຮູ້ໂຕນີ້ເປັນກາງໜ້າ ເຮົາເອົາມາໃສ່ກາງໜ້າແບບນີ້ເດີ ເຮົາກໍໄລ່ສະເລ່ຍໄປ ໝາຍຄວາມວ່າເສື້ອໂຕນີ້ແມ່ນເຮົາຈະເລີ່ມໃສ່ມັນມາແຕ່ຂ້ານີ້ ຂ້ານີ້ມາເນາະ. ເຮົາກໍຂຽນວ່າກິ້ງ ກິ້ງໄວ້ແບບນີ້ແຮ່ງດີເນາະ. ມາແຍກຕໍ່ເນາະ ປຶບ ຕັດມັນອອກຢ່າງນີ້ເລີຍກໍໄດ້ ແລ້ວກໍເອົາຈຽນຂອງລຸ່ມ ຈຽນສອດ ຈຽນເສດເນາະ ເອົາຈຽນນີ້ໄວ້ລຸ່ມແບບນີ້. ໂຕນີ້ຫັ້ນໃຫ້ຢູ່ຈຸດເກົ່າເນາະ. ກີບນີ້ແມ່ນໃຜຢາກໄດ້ກີບໃຫຍ່ກີບນ້ອຍກໍແຍກເອົາໄປເອົາເດີ. ໂຕນີ້ເນາະ ແຕ່ວ່າວິທີແຍກແມ່ນແຍກແນວນີ້ເນາະ. ມຸມນີ້ໃຫ້ຕິດກັນຄືເກົ່າ ແຕ່ແຖວນີ້ໃຫ້ເຮົາແຍກ. ເຮົາຢາກໄດ້ກີບຫຼາຍກີບນ້ອຍ ເຮົາກໍແຍກໄປເນາະ. ໂຕນີ້ຈະເອົາຢູ່ຫ່າງກັນຢູ່ປະມານນິ້ວເຄິ່ງເດີ. ແຕ່ວ່າຂອງໃຜຢາກເຮັດໃຫຍ່ກວ່ານີ້ກໍໄດ້. ໂຕນີ້ຈະເອົາສ່ຳນີ້ ກີບທີໜຶ່ງຜ່ານໄປ ຕໍ່ດ້ວຍກີບທີສອງນີ້ ຕໍ່ເຈ້ຍກັບຕໍ່ເຈ້ຍເນາະ. ເຮົາມາພັບມັນກ່ອນ ປຶບ ຈຸດນີ້ຫາຈຸດນີ້ເດ້ ເຮົາກໍໄດ້ຄືເກົ່າເນາະ. ນີ້ເຮົາກໍໄດ້ກີບມັນ ແລ້ວເຮົາກໍຕໍ່ດ້ວຍໂຕນີ້ ເຮົາພັບພໍໃຫ້ມັນເປັນຮອຍເນາະ ບໍ່ພັບ ບໍ່ຟ້າວພັບຈັກໜ້ອຍ. ອັນນັ້ນແຍກໄດ້ໝົດແລ້ວຄ່ອຍມາພັບກໍຍັງໄດ້ຄືເກົ່ານີ້. ກີບນີ້ຄືວ່າເດີ ແມ່ນໃຜຢາກໄດ້ໃຫຍ່ສ່ຳໃດກໍແຍກໄປເນາະ. ເວລານີ້ມາພັບກີບນີ້ ແລ້ວເອົາສະກອດຕິດເລີຍກໍໄດ້ ຫຼືວ່າແມ່ນໃຜຊິເອົາເຂັມໝິດກໍໄດ້ ເພາະວ່າຈັກໜ້ອຍເຮົາຍັງຊິໄດ້ມ້າງຄືນໃໝ່ເນາະ. ເຫັນບໍ່ ໂຕນີ້ເນາະ ເປັນກີບທີ່ເຮົາແຍກອອກມາ. ກີບນີ້ເປັນກີບທີ່ເຮົາແຍກອອກມາເນາະ. ຮູ້ປະບໍ່ຈອ? ໂຕນີ້ເຮົາແຍກອອກມາລະ ເຮົາຈະມາຕັດແຖວນີ້ ມັນບໍ່ງາມເດີທຸກຄົນ. ເວລາເຮົາເຮັດອອກມາ ບ່ອນໃດບໍ່ງາມ ເຮົາແປງໃສ່ມັນໂລດ ແປງໃຫ້ເປັນມຸມງາມໆ ແບບນີ້. ໂຕນີ້ເຮົາກໍພັບມັນ ໂຕນີ້ເຮົາກໍຊິພັບໂຕນີ້ຫາໂຕນີ້ ເຮົາກໍພັບເປັນກີບໄປຕາມເສັ້ນມັນເນາະ. ເວລານີ້ ຖ້າແມ່ນໃຜສ້າງອອກມາມຸມນີ້ມັນບໍ່ງາມເດີ ເສັ້ນນີ້ມັນບໍ່ງາມເນາະ ເຮົາກໍມາແປງໃສ່ ເວລານີ້ເຮົາຊິມາຕັດມັນອອກ ປຶບ ປຶບ ເຮົາກໍແຜ່ມັນເດ້ ມັນກໍຈະໄດ້ກີບເນາະ. ເຮົາກໍໄດ້ສູງໆ ມັນກໍຈະໄດ້ກີບແບບນີ້. ຢູ່ໃນຮູບເບິ່ງຊົງມັນຄືຄົງຊິຕຸ້ຍ ແຕ່ມັນກໍບໍ່ຕຸ້ຍຫຼາຍນະ. ເວລານີ້ເຮົາໄດ້ລະ ເຮົາກໍເອົາມາໃສ່ກັບເສື້ອເນາະ ມັນຫາກຈະຟູເປັນກີບມາເອງດອກ. ໝາຍຄວາມວ່າເສື້ອຂອງເຮົາມັນຊິປ້າຍກັນສ່ຳນີ້ ແລ້ວມັນຊິມີອີກແຜ່ນໜຶ່ງເນາະ ອີກແຜ່ນໜຶ່ງມາປ້າຍຢູ່ບ່ອນນີ້ຂຶ້ນໄປ ແລ້ວມັນຈະສູງຈາກເສື້ອຂອງເຮົາປະມານນີ້ ປະມານນີ້ເນາະ. ກໍຈະເຫັນບໍ່ ຈະສູງແບບນີ້ເນາະ. ຕົວນີ້ເປັນວິທີສ້າງກີບ. ແລ້ວເສື້ອຂອງເຮົາຕົວນີ້ນີ້ ແມ່ນໃຜທີ່ຈະຍ້າຍກີບ ເພາະວ່າເສື້ອຂອງເຮົາອອກລັກສະນະໂຄ້ງໄປຫາຂີ້ແຮ້ເນາະ. ສະນັ້ນເຮົາຢາກມາຍ້າຍກີບມັນ ວິທີຍ້າຍກີບກໍບໍ່ຍາກເນາະ. ເຮົາສາມາດຍ້າຍຕາມທີ່ເຮົາມັກໄດ້ເລີຍ. ນີ້ ເຮົາເລືອກເລີຍເນາະ ວ່າເຮົາຊິເອົາກີບນີ້ໄວ້ຈຸດໃດ. ຕົວນີ້ເຮົາຊິເອົາໄວ້ຈຸດນີ້. ເອົາ ກົດເອົາເນາະ ຈຶ່ງເຫັນ. ວິທີຍ້າຍກໍຍ້າຍ ຕົວນີ້ຫົວນົມ ຫົວນົມ ເຮົາກໍຍ້າຍກີບແບບນີ້. ໄດ້ກີບ ໄດ້ກີບນີ້ເນາະ ເຫຼືອແຜ່ນນີ້ ເຮົາຈະເອົາກີບນີ້ແມ່ນເຮົາຈະບໍ່ເອົາແລ້ວເນາະ. ກີບນີ້ເປັນກີບທີ່ເຮົາສ້າງມາປົກກະຕິ ເຮົາຊິຍ້າຍເປັນເສັ້ນຊື່ ເຮົາກໍ ເສັ້ນນີ້ມັນກໍມານຳກັນແຫຼະ ແລ້ວກໍມັນເລີ່ມອຽງໃຜອຽງມັນ ມາຫາເສັ້ນໃຜເສັ້ນມັນແບບນີ້. ເວລານີ້ເຮົາຈະມາຕັດມັນເນາະ. ເຮົາຈະຕັດແບບນີ້ເລີຍ ແຜ່ນນີ້ ແຜ່ນນີ້ອອກເນາະ ແລ້ວເຮົາຈະມາຕັດຕົວນີ້. ຕົວນີ້ເປັນວິທີຍ້າຍກີບສູດຂອງຊີເອງເນາະ. ແມ່ນໃຜທີ່ບໍ່ເຮັດຄືກັນ ຫຼືວ່າບໍ່ຮູ້ວ່າຈະເຮັດແນວໃດ ກໍລອງມາເຮັດເບິ່ງເນາະ. ເວລານີ້ເຮົາຍ້າຍກີບໝົດແລ້ວ ມັນຈະມີແນວປ່ຽນແປງເດີທຸກຄົນ. ສະນັ້ນ ຊີຢາກໃຫ້ມັນໄລ່ສະເລ່ຍຢູ່ຫົວນົມນີ້ຂຶ້ນໄປ ເພາະວ່າເຮົາຍ້າຍກີບບາງເທື່ອຈະມີແຜ່ນໜຶ່ງມັນສັ້ນມັນຍາວເນາະ. ເລີ່ມຈາກຫົວນົມນີ້ ໄລ່ສະເລ່ຍແບບນີ້ ປຶບ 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 ຖ້າມັນເທົ່າກັນແບບນີ້ນັ້ນ ໂອເຄເນາະ. ຖ້າມັນເທົ່າກັນແບບນີ້ມັນງາມແລ້ວ ເຮົາຜ່ານ. ແຕ່ວ່າສົມມຸດເຮົາໄລ່ສະເລ່ຍມາມີແຜ່ນໜຶ່ງສູງ ແຜ່ນໜຶ່ງຕ່ຳແບບນີ້ຫັ້ນນະ ເຮົາຢາກແປງໃຫ້ມັນສູງຄືແຜ່ນນີ້ ເຮົາກໍຕໍ່ເຈ້ຍເນາະ. ຖ້າເຮົາບໍ່ຢາກແປງ ຫຼືວ່າເຮົາວ່າເຮົາຈະເອົາເລິກລົງ ເຮົາກໍແຕ້ມຕົວນີ້ໃຫ້ມັນງາມໆ ຫາເລິກຄໍຂອງເຮົາແບບນີ້. ເວລານີ້ເສື້ອຕົວນີ້ມັນຈະຜ່ານໄປແລ້ວເນາະ. ຕົວນີ້ທາງໜ້ານີ້ ທາງໜ້າມັນຈະມີອັນນີ້ ທາງຫຼັງ ທາງໜ້າມັນຈະມີອັນນີ້ມາຕໍ່ເນາະ. ເສັ້ນອັນນີ້ນະ ເສັ້ນນີ້ເປັນເສັ້ນຕໍ່ແອວ ເພາະວ່າຕົວນີ້ເຮົາຈະມີອັນນີ້ມາປັກໃສ່ເນາະ ກໍເລີຍຕ້ອງໄດ້ຕັດແອວເດີ. ແລ້ວກໍເປັນເສື້ອທີ່ມັນບໍ່ຍາວ ຍາວແຕ່ 19 ໜຶ່ງເທົ່ານັ້ນ. ຕົວນີ້ຈະມາຕໍ່ແບບນີ້ເລີຍ ແຜ່ນນີ້ຈະບໍ່ຕ້ອງການຕັດໃຫ້ເປັນກີບອີກ. ສະນັ້ນແມ່ນໃຜທີ່ສ້າງນະ ສ້າງເປັນເສັ້ນຊື່ເລີຍກໍໄດ້ ສ້າງເປັນແຜ່ນຊື່ໆເລີຍ ແລ້ວເອົາມາຕໍ່ອັນນີ້ເລີຍ ຫຼືວ່າຢາກເອົາອັນນີ້ມາວາງກໍໄດ້ເດີ. ແຕ່ວ່າເອົາອັນນີ້ມາວາງແລ້ວມັນຈະຊ່ວຍໃຫ້ບ່ອນນີ້ມັນໄປຕາມຫຸ່ນເຮົາເນາະ ເພາະວ່າມັນຈະເຈີດຂຶ້ນ ແລ້ວເວລາເຮົາຕັ້ງເຮັດເປັນຊື່ແລ້ວມັນຈະບານອອກໄປຕາມຫຸ່ນເຮົາ. ຕົວນີ້ເປັນເສື້ອກໍແລ້ວແລ້ວເນາະ ແລ້ວກໍແຂນ ຕົວນີ້ທາງຫຼັງ ປຶບ ທາງຫຼັງເນາະ. ຊິວາງໃຫ້ເບິ່ງ ຕົວນີ້ເປັນຫຼັງ ຫຼັງເນາະ ແລ້ວກໍຕໍ່ດ້ວຍໜ້າ ຕົວນີ້ຂ້າງ ຂ້າງຂອງສອງແຜ່ນນີ້. ຖ້າວ່າສົມມຸດວ່າແມ່ນໃຜທີ່ສ້າງມາແລ້ວບໍ່ເທົ່າກັນນະ ໃຫ້ມາກວດຄືນໃໝ່ເນາະ. ຕົວນີ້ເປັນຂ້າງກັນ ສົມມຸດວ່າມັນບໍ່ເທົ່າກັນແບບນີ້ ເຮົາກໍສ້າງໃຫ້ມັນເທົ່າກັນ. ສົງໄສຕົວນີ້ຍັງບໍ່ໄດ້ປິດ. ເຮົາກໍໄລ່ສະເລ່ຍເນາະ ໄລ່ສະເລ່ຍວົງແຂນນີ້ໃຫ້ມັນເທົ່າກັນແບບນີ້. ຕົວນີ້ມັນຕໍ່ໃສ່ກັນ ຕໍ່ໃສ່ ແລ້ວກໍແຂນອີກເນາະ. ຕົວນີ້ເປັນແຂນເນາະ ແຂນກໍແຕ້ມໄດ້ມາລະ. ຕົວນີ້ກໍເປັນແຂນ ຕົວນີ້ກໍເປັນລະບາຍເນາະ. ຄລິບນີ້ກໍຝາກພຽງແຕ່ເທົ່ານີ້ເນາະ. ແມ່ນໃຜທີ່ເບິ່ງແລ້ວບໍ່ເຂົ້າໃຈກໍ ຢ່າລືມໂທຖາມກໍຖາມໄດ້ເນາະ. ແລ້ວແມ່ນໃຜທີ່ບໍ່ຮູ້ແບບທີ່ຈະສັ່ງ ຫຼືວ່າມີແບບໃນໃຈທີ່ຢາກຄາໃຈຫັ້ນ ກໍສົ່ງມາໄດ້ເນາະ, ຖ້າວ່າງແລ້ວຈະເຮັດໃຫ້ເບິ່ງເນາະ, ແຕ່ວ່າອັນນີ້ຕ້ອງໄດ້ຍາດເວລາແທ້ໆເນາະ. ແມ່ນໃຜທີ່ເບິ່ງແລ້ວກໍຢ່າລືມກົດໄລກົດແຊໃຫ້. ຕົວນີ້ຈະເປັນເສື້ອກາງຫົວໃຈແຂນເກາະໄຫຼ່ເນາະ, ແຕ່ວ່າທາງຫຼັງຍັງມີຢູ່ເນາະ, ຍັງມີຢູ່. ບາງຄົນທີ່ຈະເຮັດທາງຫຼັງກ່ອນ ເຂົາຈະຕັດຕົວນີ້ອອກຊື່ເລີຍເນາະ, ຈະເຮັດຄືທາງໜ້າເລີຍ. ເສື້ອຕົວນີ້ກໍຈົບພຽງເທົ່ານີ້ເນາະ.